ລູກຄ້າຫຼາຍທ່ານຍັງບໍ່ຮູ້ວ່າເຮົາສາມາດສະໝັກວິຊາວັນດ້ວຍຕົວເອງງ່າຍໆ ຜ່ານທາງໂທລະສັບເຮົາເອງ. ເຊິ່ງຄລິບນີ້ເຮົາຊິມາເບິ່ງຂັ້ນຕອນຢ່າງລະອຽດ. ກ່ອນອື່ນໝົດເຮົາຕ້ອງດາວໂຫຼດແອັບພລິເຄຊັນມາໄວ້ໃນໂຕໂທລະສັບເຮົາກ່ອນເນາະ. ຫຼັງຈາກນັ້ນເຂົ້າໄປຂັ້ນຕອນທຳອິດໄດ້ເລີຍ ຄືກົດເຂົ້າໄປທີ່ລົງທະບຽນເນາະ. ຫຼັງຈາກນັ້ນມັນຈະໃຫ້ກົດຍອມຮັບເງື່ອນໄຂຢູ່ບ່ອນນີ້. ຂັ້ນຕອນຕໍ່ໄປຄືເຮົາພິມເບີໂທລະສັບແປດຕົວເລກໃສ່ບ່ອນນີ້ເນາະ, ສະເພາະເລກແປດໂຕເທົ່ານັ້ນເດີ້ ແລ້ວກົດຕໍ່ໄປ. ຫຼັງຈາກນັ້ນ OTP ຈະຖືກສົ່ງມາຍັງຂໍ້ຄວາມໃນໂທລະສັບຂອງເຮົາເນາະ. ເມື່ອເຮົາໄດ້ OTP ແລ້ວ ໃຫ້ນຳເລກລະຫັດ OTP ດັ່ງກ່າວມາໃສ່ຢູ່ບ່ອນນີ້. ແລະທີ່ສຳຄັນຢູ່ບ່ອນນີ້ເນາະ ລະຫັດແນະນຳຢ່າລືມໃສ່ ເພາະວ່າຖ້າຫາກລູກຄ້າລືມຈະບໍ່ສາມາດອະນຸມັດໃຫ້ໄດ້ເນາະ ຄືລະຫັດ 01570 ແລະສາຂາແມ່ນເລືອກເປັນ 160 ເນາະ ແລ້ວກົດຕໍ່ໄປ. ຂັ້ນຕອນທີຫ້າກໍຄືເປັນຂໍ້ມູນສ່ວນໂຕຂອງເຮົາເອງເນາະ ກໍຄືການເລືອກເພດ ແລ້ວກະຂຽນຊື່ ນາມສະກຸນ ວັນເດືອນປີເກີດຂອງເຮົາເອງເນາະ. ຫຼັງຈາກນັ້ນກໍກົດຕໍ່ໄປ. ຂັ້ນຕອນທີຫົກກໍຄືເລືອກແຂວງ ເລືອກເມືອງ ແລ້ວກະເລືອກບ້ານທີ່ເຮົາຢູ່ປັດຈຸບັນໄດ້ເລີຍເນາະ ແລ້ວກໍກົດຕໍ່ໄປ. ຂັ້ນຕອນທີເຈັດກໍຄືຂັ້ນຕອນການຕັ້ງລະຫັດເຂົ້ານຳໃຊ້ແອັບຂອງເຮົາເອງເນາະ. ໂຕນີ້ເປັນລະຫັດທີ່ເຮົາຈະຕ້ອງໄດ້ຕັ້ງເອງ ໃສ່ເປັນໜຶ່ງໂຕພາສາອັງກິດ ແລະກະຫ້າຕົວເລກເນາະ. ທັງສອງບ່ອນນີ້ຕ້ອງຄືກັນເດີ້. ຫຼັງຈາກນັ້ນໃຫ້ເຮົາກົດຕໍ່ໄປເນາະ. ຈະໄປຂັ້ນຕອນທີແປດ ກໍຄືຂັ້ນຕອນການສະແກນໃບໜ້າເນາະ. ໃນຂັ້ນຕອນການສະແກນໃບໜ້ານີ້ ແມ່ນໃຫ້ເຮົາປະຕິບັດຕາມໂທລະສັບທີ່ແນະນຳເຮົາເລີຍເນາະ, ບໍ່ວ່າຈະເປັນການມືນຕາ, ອ້າປາກ, ຫຼຽວຊ້າຍ, ຫຼຽວຂວາເນາະ. ຂັ້ນຕອນທີເກົ້າກໍເປັນຂັ້ນຕອນການເລືອກສັນຊາດເນາະ, ເຊິ່ງເມື່ອເຮົາເລືອກແລ້ວ ລະບົບຈະນຳພາເຮົາໄປຂັ້ນຕອນທີ 10. ໃນຂັ້ນຕອນທີ 10 ຈະເປັນຂັ້ນຕອນການເລືອກເອກະສານເນາະ, ໃນນັ້ນຈະມີບັດປະຈຳໂຕ, ບັດນັກສຶກສາ, ສຳມະໂນຄົວ, ພາສປອດ, ໃບສຸດທິເນາະ, ເຊິ່ງເຮົາສາມາດເລືອກໃຊ້ໂຕທີ່ເຮົາມີທີ່ບໍ່ໝົດອາຍຸ ນະປັດຈຸບັນທີ່ເປັນຂອງແທ້ທີ່ເຮົາຖືຢູ່. ເຊິ່ງໃນຄລິບນີ້ເຮົາເລືອກຕົວຢ່າງເປັນສຳມະໂນຄົວລຸ້ນເກົ່າເນາະ, ເຮົາເລືອກສຳມະໂນຄົວ. ບ່ອນນີ້ຈະໃສ່ເລກທີ່ເອກະສານ ມັນຈະເປັນເລກສຳມະໂນຄົວຢູ່ທາງດ້ານໜ້າເນາະ, ແລ້ວກະໃສ່ລຳດັບທີ່ເຮົາຢູ່ໃນປຶ້ມສຳມະໂນຄົວ, ວັນທີ ເດືອນ ປີທີ່ສຳມະໂນຄົວອອກ. ຫຼັງຈາກນັ້ນຈະໄປຂັ້ນຕອນການຖ່າຍຮູບໜ້າສຳມະໂນຄົວ. ຕໍ່ໄປຈະເປັນການຖ່າຍຮູບໜ້າເອກະສານຖັດຈາກໜ້າປົກ ຈະເປັນໂຕນີ້ເນາະ. ຫຼັງຈາກນັ້ນຖ່າຍຮູບໜ້າທີ່ມີຮູບເຮົາຢູ່. ໃນສຳມະໂນຄົວຕ້ອງມີຮູບ ແລະ ກາຈ້ຳຂອງເຮົານຳເດີ້. ຕໍ່ໄປຈະເປັນການຖ່າຍຮູບສຳມະໂນໜ້າຄຳແນະນຳ ເຊິ່ງຈະຢູ່ໜ້າທີ 18 19 ສຳລັບສຳມະໂນຄົວລຸ້ນເກົ່າເນາະ. ຈາກນັ້ນຈະຖ່າຍຮູບຕົນເອງກັບສຳມະໂນຄົວຖືໄວ້ແບບນີ້ ແບບຕາມຮູບນີ້ເລີຍເນາະ ແລ້ວກົດຢືນຢັນ. ຖ້າຫາກເຮົາຕື່ມຂໍ້ມູນຄົບຖ້ວນ ແລະ ຖືກຕ້ອງເນາະ, ມັນຈະໃຫ້ເຮົາໄປໜ້າສຸດທ້າຍ ຈະເປັນໜ້າທີ່ມີເລກລົງທະບຽນ, ຊື່, ນາມສະກຸນ, ຖືວ່າເປັນການສຳເລັດໃນການສະໝັກວິຊາວັນ. ແລະ ນີ້ກໍເປັນຂັ້ນຕອນທັງໝົດທີ່ເຮົາສາມາດສະໝັກວິຊາວັນດ້ວຍຕົວເອງຜ່ານທາງໂທລະສັບເຮົາເລີຍເນາະ. ຖ້າຫາກສະໝັກແລ້ວ ໃຫ້ລໍຖ້າການອະນຸມັດຈາກທາງທີມງານເຮົາເດີ້.